ສະບາຍດີຕອນແລງທຸກຄົນ. ມື້ນີ້ອອກມາເຈາະເບິ່ງເຂົ້ານາຍອດເຮົານະ ຫຼັງຈາກເຮົາຫວ່ານປຸຍໄປປະມານອາທິດໜຶ່ງທຸກຄົນ. ນີ້ ໂຕນີ້ຄືມັນ ບ່ອນມັນບໍ່ອອກທຸກຄົນ. ບໍ່ແມ່ນບ່ອນມັນບໍ່ອອກນະ ບ່ອນທີ່ມັນຖືກຢາຄຸມຫຍ້າເຮົາແລ້ວມັນຕຸຍໄປນະ. ນີ້ ແລ້ວມັນກໍຄືນມາທຸກຄົນ. ນີ້ ບ່ອນນີ້ກະ ບ່ອນໃດທີ່ມັນຖືກຄັກໆ ກໍບໍ່ຄືນແລ້ວນະນີ້ ບໍ່ອອກເລີຍ. ນີ້ແຫຼະ ຂຽວກຸ້ມແລ້ວທຸກຄົນ. ນີ້ ເອົາ ດຽວເຮົາຊິຫາຫຼົກບ່ອນໃດທີ່ມັນຖີ່ທຸກຄົນ ແລ້ວກໍເອົາໄປສາມບ່ອນໃດທີ່ມັນຫ່າງນະ ບ່ອນທີ່ມັນບໍ່ອອກ. ເພາະວ່າມື້ນັ້ນເຮົາສາມໄປແລ້ວແຖວໄຮ່ໃຫຍ່ ແຕ່ວ່າຍັງບໍ່ເບິດທຸກຄົນ ຍັງຫຼາຍນະ. ມັນຕາຍໄປອີກ ໂອ້ ຫຼາຍທຸກຄົນ. ຄັນມັນບໍ່ຕາຍນີ້ຄັກເລີຍນະ ງາມເລີຍ ຄັນມັນບໍ່ຕາຍນີ້. ເສຍແຕ່ວ່າມັນຕາຍຫຼາຍນະ. ນີ້ ອີກຢ່າງກໍມີແຕ່ງົວກິນນະ ຈົນຫາກມາຮັກສາງົວຫວ່າງນີ້ເລີຍນີ້. ນີ້ ມີແຕ່ງົວກິນເດ້ແຖວນີ້ກະ ຂຽວກຸ້ມແລ້ວທຸກຄົນ. ເອີ ຄັກ ພຸ້ນ ຢູ່ພຸ້ນດູດນ້ຳສະໜັ່ນ ດູດດຳນະ. ນີ້ ໃຫ້ບ່ອນມັນບໍ່ອັນນັ້ນທຸກຄົນ ມັນແຜ່ດີເດ້ ບ່ອນມັນບໍ່ຕາຍນະ. ນີ້ ໂອ້ ນີ້ ບ່ອນໃດມັນອັນນັ້ນ ມັນກໍເປັນເດີ່ນແລ້ວທຸກຄົນ. ນີ້ ເຮົາຈະຫາສາມໃສ່ໃນນີ້ແຫຼະທຸກຄົນ. ຕັ້ງແຕ່ເຮົາຫວ່ານປຸຍໃສ່ນີ້ ຝົນບໍ່ໄດ້ຕົກໃສ່ເລີຍ ມັນເລີຍ ເຂົ້າມັນເລີຍບໍ່ຊັດນະ ມັນເລີຍບໍ່ງາມ. ຕົວນີ້ເປັນໄຮ່ໃຫຍ່ ໄຮ່ຕົວນີ້ບໍ່ປານໃດນະທຸກຄົນ. ໄຮ່ຕົວນີ້ກໍຄືບໍ່ໄດ້ຕາຍຫຼາຍປານໃດ. ນີ້ມີແຕ່ແຖວເດີ່ນໆ ແຖວນີ້ແຫຼະ. ສ່ວນຫຼາຍດິນຊາຍນີ້ມັນຢາກອັນນັ້ນໂລດ ມັນຢາກຕາຍໂລດ. ຄັນວ່າດິນຊາຍນີ້ມັນຊິເປັນລັກສະນະນີ້ນະ ມັນຊິຫ່ຽວລົງ ຫ່ຽວລົງ ແລ້ວກະຮຽບຮ້ອຍ. ຖ້າບ່ອນນ້ຳແທ້ ບ່ອນດິນອັນນັ້ນແທ້ກໍບໍ່ເປັນຫຍັງນະ. ໂອ້ ຂຽວກຸ້ມຢູ່ ງາມຢູ່ທຸກຄົນ. ເອົາ ຢ່າງໜ້ອຍເຮົາກໍບໍ່ໄດ້ດຳເມື່ອຍນະ ຫຼືວ່າຫຼົກກາບເມື່ອຍ. ແຖວນີ້ແຮງຫຼາຍນີ້ ນີ້ມີແຕ່ເຮົາຫາສາມໃສ່ນະໂຕນີ້ ຫາດຶງແລ້ວກໍສາມໄປດຳບ່ອນທີ່ມັນຫ່າງໆ ຫັ້ນແຫຼະ ດຶງບ່ອນໃດທີ່ມັນຖີ່ໄປດຳບ່ອນມັນຫ່າງ ບ່ອນທີ່ມັນບໍ່ມີຕົ້ນເຂົ້າຫັ້ນນະ. ນີ້ແຖວນີ້ ໄຮ່ໃຫຍ່ໂຕນີ້ແຮງຫຼາຍທຸກຄົນ ບ່ອນມັນຕາຍຫຼາຍນະ ໄຮ່ໃຫຍ່ແທ້. ສ່ວນໂຕນີ້ເຮົາຫວ່ານໃໝ່ເດ້ນີ້ ເຫັນອອກຊ່ຳນີ້ ແຖວນີ້ບໍ່ມີນ້ຳເລີຍ. ບ່ອນມັນ ນີ້ໆ ບ່ອນນີ້ມັນບໍ່ອອກຫຼາຍອີ່ຫຼີນີ້ທຸກຄົນ. ນີ້ນະ ເປັນເດີ່ນເລີຍນີ້. ສ່ວນຫຼາຍມັນຊິຕາຍຫຼາຍໆ ບ່ອນນ້ຳທຸກຄົນ ບ່ອນລົງນ້ຳນີ້ ຕາຍຫຼາຍ. ຄືບ່ອນນີ້ມັນກໍຄັກທຸກຄົນ ນີ້ງາມນະ ໄຮ່ໂຕນີ້ ຂຽວກຸ້ມເລີຍ ໄຮ່ໂຕນີ້ຄັກ. ໄຮ່ໃຫຍ່ນີ້ ໂອ້ ບໍ່ຢາກຄັກປານໃດ. ນີ້ ເອົາ ຫຍັງກໍຕາມ ໄຮ່ໂຕນີ້ບໍ່ໄດ້ເລື່ອງເລີຍ ໄຮ່ໂຕນີ້ບໍ່ງາມເລີຍ. ໄຮ່ໃຫຍ່ຈາກເຄີຍງາມໆ ນີ້ຍັງບໍ່ງາມເລີຍ. ບໍ່ແມ່ນມັນບໍ່ງາມຍ້ອນອັນນັ້ນ ມັນບໍ່ອອກ ແລ້ວມັນກໍອັນນັ້ນໄປນະ ມັນເປື່ອຍເລີຍທຸກຄົນ. ໂອ້ ສ່ວນໄຮ່ໂຕນີ້ກໍຄືກັນເບິດທຸກຄົນ ບໍ່ໄດ້ລົງນ້ຳນີ້ຄືກັນເບິດນະ. ນີ້ ໂອ້ ແຖວໄຮ່ຢູ່ລຸ່ມມັນຄັກ ໄຮ່ແຖວນັ້ນນະ ຢູ່ພຸ້ນເຮົາໃສ່ເຂົ້າເຈົ້າທຸກຄົນ. ສ່ວນໄຮ່ໂຕນີ້ກໍຄືກັນທຸກຄົນ ນີ້ ບໍ່ໄດ້ລົງນ້ຳຄືເຫັນຫັ້ນແຫຼະ ນີ້ ເປັນອັນນັ້ນເລີຍ. ເອົາ ເຮົາຊິຫຼົກບ່ອນຖີ່ໆ ນີ້ແຫຼະ ເອົາໄປດຳ. ມີໄຮ່ໜຶ່ງທີ່ມັນອອກຖີ່ອອກງາມ ຄືໄຮ່ໂຕນັ້ນນະ. ຢ້ານເຂົາລົງສີດຢາຄຸມຫຍ້ານະ ໄຮ່ໂຕນັ້ນມັນເລີຍອອກງາມອອກຖີ່ນະ. ຄັກຂະໜາດໄຮ່ໂຕນັ້ນ ໂອ້ ສຳຄັນຄືເຂົາດຳເດ້. ປີໜ້ານີ້ຄັນວ່າອັນນັ້ນ ເຮົາຊິບໍ່ໃສ່ຢາຄຸມຫຍ້າເດ້ທຸກຄົນ. ເຮົາຊິຢອດທຳມະຊາດເລີຍ ມີແຕ່ຂັງນ້ຳເອົານະ. ແຕ່ວ່າຝົນບໍ່ຕົກຫຼືອັນນັ້ນກະບໍ່ທົນຫຍ້າຂຶ້ນອີກແລ້ວ ຄັນເຮົາບໍ່ຄຸມນະ. ແຕ່ຂະໜາດເຮົາຄຸມນີ້ຍັງອັນນັ້ນນະ ຍັງຂຶ້ນ. ນີ້ ໄຮ່ນີ້ແຮງຄັກທຸກຄົນ ແຜ່ຂະໜາດ ໂອ້ ນີ້ ສຸດຍອດເລີຍ. ຄວາມແຜ່ນີ້ບໍ່ໃຫ້ເວົ້າ ນີ້ ຂຽວກຸ້ມເລີຍນີ້. ແຖວນີ້ເປັນເດີ່ນ ນີ້ໄຮ່ໂຕນີ້ງາມທຸກຄົນ ນີ້ ງາມຄັກໄຮ່ໂຕນີ້ນະ. ສ່ຳເຂົ້າດຳເລີຍ. ນີ້ເປັນແຖວສ່ຳເຂົ້າດຳເລີຍ. ມີແຕ່ໄຮ່ດຽວນັ້ນແຫຼະອອກຖີ່ອອກງາມ ມັນບໍ່ຕາຍນະ ໄຮ່ໂຕນີ້ ຄັກ. ນີ້ ສຸດຍອດເລີຍໄຮ່ໂຕນີ້ ບໍ່ຕ່າງກັນຫຍັງກັບເຂົ້າດຳເລີຍໄຮ່ໂຕນີ້ທຸກຄົນ ຄັກຂະໜາດ ງາມ. ໄຮ່ໃຫຍ່ນະ ໂອ້ ເສຍຫຼາຍ. ເອົາ ໄປ ລົງຫາສາມຫາດຳກ່ອນບັດນີ້ທຸກຄົນ. ຫາດຳໃສ່ບ່ອນນີ້ເລີຍນີ້ ກໍຄືເຮົາຊິຫຼົກເອົາບ່ອນມັນຖີ່ໆນີ້ທຸກຄົນ ນີ້ ຄືຈັ່ງໂຕນີ້ນະ ມັນຖີ່ ເຮົາມາດຳໃສ່ບ່ອນໃດມັນຫ່າງນີ້ ນີ້ ດຳໃສ່ຈັ່ງຊີ້ນະ ຫຼົກເອົາແຖວນີ້ແຫຼະ ແຖວໝູ່ມັນນີ້ ນີ້ ນີ້ ບ່ອນໃດທີ່ມັນອອກໃກ້ກັນໂພດ ເຮົາກໍຫຼົກມາດຳແຖວມັນຫ່າງ. ນີ້ ມັນແຕກກໍດີນະ ເຂົ້າເຮົາຢອດແຕກກໍຂະໜາດ. ເອົາ ຫຼົກດຳກ່ອນບັດນີ້. ນັ່ງພັກຜ່ອນກັນທຸກຄົນ ຢ່າໃຫ້ມັນຮ້ອນອີ່ຫຼີນະ ຂະໜາດວ່າ 4 ໂມງເດ້ນີ້ ຮ້ອນຄັກຮ້ອນແນ່. ໂອ້ຍ ເອົາອີ່ຫຼີ ຈົນຊິເປັນລົມ. ໄປຮັບຈ້າງເຂົານີ້ພໍແຮງທຸກຄົນ ບໍ່ຮອດເວລາກໍບໍ່ໄດ້ຂຶ້ນນະ ຈົນຊິສະຫຼົບ. ທີແລກບໍ່ຄິດວ່າຊິໄດ້ສ່ຳນີ້ຊັ້ນນະທຸກຄົນ ຄິດວ່າມັນຊິຕາຍເບິດຊັ້ນນະ. ຍັງດີທີ່ວ່າມັນຄືນມານະທຸກຄົນ ແບບມັນຕາຍບໍ່ເບິດນະ. ອອກມາເບິ່ງທຳອິດແລ້ວກໍຫ່ຽວເບິດ ຖືກຝົນໄປແລ້ວແຮງຫ່ຽວແຮງຫຍໍ້ລົງ. ຢາຄຸມຫຍ້າໂຕນີ້ບໍ່ໄດ້ເລື່ອງນະ ຖືກນ້ຳແຊ່ນ້ຳແດ່ກໍບໍ່ໄດ້. ຈັກໄປໃສລະຊອກມັນ ຊູມິໂຊຢານີ້ ບໍ່ໄດ້ເລື່ອງນະ ໃສ່ໄປເຮັດໃຫ້ເສຍຫາຍຫຼາຍນະທຸກຄົນ. ທີແລກປີກາຍເຮົາຄິດວ່າມັນຍາວແລ້ວ ເຮົາສີດມັນຜິດສູດ ມາລອງອີກປີນີ້ວ່າຄຸມກ່ອນສີດກໍຍັງຄືເກົ່ານະ ດີແຕ່ວ່າບໍ່ຕາຍເບິດ. ນີ້ ອັນນີ້ເຂົ້າເຈົ້ານະທຸກຄົນ ຍັງໄຄແດ່ ແຕ່ວ່າບໍ່ຕາຍເບິດ ແຕ່ວ່າເປັນເດີ່ນ ເປັນເດີ່ນທຸກຄົນ. ນີ້ ອັນນີ້ວ່າບໍ່ແມ່ນວ່າເຂົ້າເຮົາມັນບໍ່ອອກເດ້ ມັນອອກເບິດ ແລ້ວມັນມາຕາຍນຳຫຼັງ. ນີ້ ຈຸດນີ້ ແຖວນີ້ຄືກັນ ເປັນເດີ່ນ ເປັນເດີ່ນມັນຕາຍ. ນີ້ ຕົວນີ້ເຂົ້າເຈົ້າທຸກຄົນ. ທີ່ຈິງເຂົ້າເຮົາມັນອອກເບິດທຸກຄົນ ງາມນະ. ມາເບິ່ງຕະບິດ ໂອ້ ພໍໃຈຫຼາຍ ຄັກ ເບິ່ງຕະບິດ ບັດແລ້ວ ໂອ້ຍ ຫ່ຽວເບິດ. ນ້ຳຢາຄຸມຫຍ້າເຮັດວຽກ ປີໜ້ານີ້ບໍ່ໃສ່. ນີ້ ຕົວນີ້ເຂົ້າເຈົ້າຂຽວງາມຢູ່. ນີ້ ສ່ຳນີ້ກໍໂອເຄແລ້ວທຸກຄົນ ຢ່າງໜ້ອຍເຮົາກໍບໍ່ໄດ້ດຳນະ. ນີ້ ແຕ່ວ່າເສຍແຕ່ເປັນເດີ່ນ ເປັນເດີ່ນ ແລ້ວຢາມັນ ໄດ້ເທົ່າໃດກໍເອົາທຸກຄົນ. ເຮົາຕັ້ງຫຼັກໄວ້ສ່ຳພໍໄດ້ກິນນະ ບໍ່ໄດ້ຫວັງອີ່ຫຍັງຫຼາຍ. ສ່ວນໄຮ່ຕົວນີ້ເສຍຫາຍແຮງນະທຸກຄົນ ນີ້ ເປັນເດີ່ນເລີຍ. ນີ້ ຕົວນີ້ຄືກັນນີ້ ບໍ່ອອກບ່ອນ ຫ່ຽວຕາຍເບິດ ຍັງເຫຼືອເຄິ່ງໜຶ່ງວ່າຊັ້ນຊະ. ຖືວ່ານ້ຳຢາຕົວນີ້ນີ້ແຮງທຸກຄົນ ມັນຊິເຮັດໃຫ້ຕົ້ນເຂົ້ານີ້ຫ່ຽວເລີຍນະນີ້ ຕົ້ນເຂົ້າເຮົານີ້ຫ່ຽວເລີຍ ແບບບໍ່ສົມບູນເລີຍຊະ. ນີ້ ເປັນແບບຄືເພ້ຍເຮັດນີ້ ບໍ່ສົມບູນ. ນີ້ ອັນນີ້ວ່າເຮົາເອົາປຸ໋ຍມາໃສ່ບາງຢ່າງເດ້ທຸກຄົນ ນີ້ ປະມານອາທິດໜຶ່ງນະ ຈະວ່າຂຽວແດ່ ກະບໍ່ແຮງເຫຼືອງນີ້ ຄົນຂາດເລືອດ ບ່ອນນີ້ຍັງບໍ່ອອກເລີຍທຸກຄົນ ເປັນເດີ່ນເລີຍໃນນີ້ນະ ກໍຄືມັນຕາຍທຸກຄົນ ບໍ່ແມ່ນມັນບໍ່ອອກນະ ມັນອອກມາງາມຢູ່ທີແລກນີ້ ແລ້ວມັນມາຫ່ຽວຕາຍນຳຫຼັງ. ໂອ້ ຊິຫຼາບຊິຈື່ແລ້ວນ້ຳຢາໂຕນີ້ ເຮັດໜ້າມັນກໍເບື່ອໂລດ. ໂອ້ ເຫັນສະເພາະຖົງກະດາດມັນກໍຈະຕາຍ ຈະໄປເຜົາທີ່ມັນບໍລິສັດມັນພຸ້ນ. ອາດຊິໃຊ້ໄດ້ຢູ່ດອກກັບສວນມັນນະ ເພາະວ່າມັນນີ້ມັນຕາຍຍາກທຸກຄົນ ມັນບໍ່ຄືເຂົ້າເດ້. ເສຍຫາຍຫຼາຍກະດາດ ດີແດ່ ແຕ່ວ່າໄຮ່ໃຫຍ່ບໍ່ລົງປານໃດນະ ໄຮ່ໃຫຍ່ສາມໄຮ່ໂອເຄຢູ່ ໂອ້ຍ ກະບໍ່ຈັກຫຼາຍເລີຍ. ເອົາ ເປັນບົດຮຽນອີກປີທີສອງທຸກຄົນ ຍັງບໍ່ສຳເລັດນະ. ປີໜ້ານີ້ກະ ເຮົາຊິບໍ່ໃສ່ຢາຄຸມຫຍ້າເລີຍ ມີແຕ່ຊິຢອດປະສົມກັບປຸຍໄປເລີຍທຸກຄົນ ຮອງພື້ນໄປເລີຍນະ. ປີໜ້າເຮັດສູດໃໝ່ອີກ ສູດນີ້ຜິດພາດແລ້ວ ຜິດພາດນຳຢາຂ້າຫຍ້າແຫຼະທຸກຄົນ. ອັນເຮົາຢອດຫັ້ນມັນໄດ້ຜົນຢູ່ ຢອດທົ່ວປີຫັ້ນຄັກຢູ່. ໃຫ້ຕົວເຮົາມາຫວ່ານໃໝ່ທຸກຄົນ ນີ້ໆໆໆ ນີ້ທຸກຄົນ ມັນຕາຍຈັ່ງຊີ້ນະ. ບໍ່ແມ່ນວ່າມັນບໍ່ອອກເດ້ ມັນອອກແລ້ວມັນຕາຍນະ ນີ້ໆ ປານນັ້ນມັນຍັງບໍ່ທັນເບິດຢູ່ ນ້ຳຢາໂຕນີ້. ຂະໜາດເຮົາຫວ່ານໃໝ່ແລ້ວນີ້ ຍັງອັນນັ້ນນະ ຍັງບໍ່ຢາກເກີດຢູ່ ເກີດມາກະຫ່ຽວຕາຍນະ. ໃຊ່ໄໝນ້ຳຢາ ອຸ້ຍ ເໝັນຂິວມັນແຮງຂະໜາດ. ນີ້ ເອົາ ຫຍັງກໍຕາມ ບໍ່ໄດ້ຫຼາຍກໍໄດ້ຈັກ 50 ສອບ ຫຼື 60 ສອບກໍໂອເຄນະ. ພໍໄດ້ຊື້ຕື່ມນິດໆໜ້ອຍໆ ໄປຊື້ເບິດນີ້ກໍ ໂອ້ ຄັນຄິດວ່າຄືຊິໄດ້ຢູ່ດອກທຸກຄົນ ປະມານ 30-40 ນະ ຕາມທີ່ເຮົາເບິ່ງ. ອັນນີ້ເຂົ້ານີ້ ຄັນວ່າມັນບໍ່ຕາຍ ຫຼືເພຍບໍ່ເຮັດນີ້ ຄືຊິໄດ້ຢູ່ ຢ່າງໜ້ອຍກໍໄຮ່ໂຕນີ້ກໍຊິບໍ່ໄດ້ບໍ່ຈັກສອບໜຶ່ງ ໄຮ່ໃຫຍ່ນີ້ຊິບໍ່ໄດ້ບໍ່ຈັກ 10 ສອບ. ໂຕນັ້ນກໍ 10 ສອບ. ເອົາ ເຮົາເບິ່ງລັກສະນະທ່າທາງຊິໄດ້ຢູ່ດອກ ລະຫວ່າງ 30-40 ສອບນະປີນີ້ ເຮົາເດົາໆທຸກຄົນ ແຕ່ວ່າຄາດວ່າໜ້າຊິກາຍນະ ກໍບໍ່ແນ່ທຸກຄົນ. ພຸ້ນແຫຼະ ເບິ່ງບາດມັນອັນນັ້ນພຸ້ນແຫຼະ ບາດມັນໝາກພຸ້ນແຫຼະ ວ່າຊິແນວໃດແນວໃດ. ໂຕນີ້ກໍມັນບໍ່ອອກເລີຍນີ້ ແຖວນີ້ ເຮົາຫວ່ານໃໝ່ເດ້ນີ້ ຫວ່ານຮອບສອງໂຕນີ້. ໃຫ້ແດດມັນອ່ອນນະທຸກຄົນ ຈັ່ງຊິຫາສາມໂຕນີ້ ມັນຍັງແດດຢູ່. ເບິ່ງຕິ ຂະໜາດມັນໃຫຍ່ຂຶ້ນສູງ ມັນຍັງຫ່ຽວຕາຍຢູ່ ໂພດອີ່ຫຼີ. ມາ ຂອບໃຈ. ຈະມາແຕ່ໃສ? ມາສະບາຍດີນະຕິ. ກິນນ້ຳ. ສະບາຍດີກ່ອນ ຫັນສະບາຍດີກ່ອນດີ ໆ. ສະບາຍດີຄັບ. ນຳເບີດີ ໆ. ສະບາຍດີ. ສາທຸ ກິນນ້ຳ ກິນນ້ຳ. ເວລາຄົນອື່ນກິນຈະຊິຍາດຕິລູກ. ໃຫ້ເຂົາກິນແລ້ວກ່ອນ ແມ່ນຊິຍາດເອົາໂລດຢາກະ. ມີມາລະຍາດແດ່ຕິ. ຮະ 10 11 12 13. ອ່ະ ໄປລົງໄປດຳນາບາດນີ້. ເປັນບໍ່ດຳນາ? ຮະ? ໄປ ໄປເມືອ. ເມືອຈະໄດ້ ພໍຊິລົງໄປສາມເຂົ້າ. ລົກເອົາໄຮ່ໂຕນີ້ທຸກຄົນ ໄຮ່ໂຕນີ້ມັນຖີ່ແດ່ນີ້ ນີ້ ມັນອອກຖີ່ແດ່ນະ. ເຮົາຊິລົກແຖວນີ້ແຫຼະ ນີ້ ລົກແລ້ວໄປດຳຢູ່ໄຮ່ໃຫຍ່ພຸ້ນແຫຼະ. ໂຕນີ້ເປັນເຂົ້າຫອມຈັນນະທຸກຄົນ ເບິດທົ່ງເລີຍ ເຮົາໃສ່ເຂົ້າຫອມຈັນ. ໂອ້ ລົກງ່າຍພໍ. ມັນເປັນດິນຊາຍນະ ມັນເລີຍລົກງ່າຍນະ. ລົກໄດ້ໜຶ່ງມັດທຸກຄົນ ສອງ ສາມ ສີ່ ຫ້າ ຫົກ ໄດ້ເຈັດມັດນະ. ພໍດີຊິລົງໄປສາມນະ ສາມຈົນຄ່ຳນະ. ຄັນແມ່ນວ່າມັນອອກເບິດແລ້ວມັນບໍ່ຕາຍນີ້ ໂອ້ ພໍດີງາມເລີຍທຸກຄົນ. ນີ້ ນີ້ມັນເປັນປ່ອງແບບ ສ່ຳເຮົາດຳແລ້ວນະ ເພາະວ່າບໍ່ສະບາຍແທກເອົາສ່ຳຄືບໜຶ່ງນະ ຕອນເຮົາຢອດນີ້ ນີ້ ພໍດີຄືບໜຶ່ງນະທຸກຄົນ. ອັນນີ້ໃຫ້ບໍ່ສະບາຍຢອດສັບລ່ອງນະ. ຄັນວ່າມາກັບມັນນີ້ລະດັບ 30 ເຊັນພຸ້ນແຫຼະ ມັນຫ່າງນະ. ສຳລັບຢອດນາຕີນບ້ານຖືກໂຕນັ້ນ ແຕ່ວ່ານາໂຄກຄືເຮົານີ້ຢອດແນວນັ້ນບໍ່ໄດ້ເຂົ້ານະ. ຈົນເມຍເພິ່ນກໍຈັກເອົາຫຍັງມາໃຫ້ລອງ ຈັກເສື້ອ ຈັກສົ້ງ ຊິເມືອແລ້ວກໍເມືອເດີ ຈະໄດ້ຖືມາກອກຂ້ອຍ. ອ້າວ ອອກມາຫາກໍບໍ່ໄດ້. ຂ້ອຍຊິເມືອແລ້ວແຫຼະຊັ້ນນະ. ຊັ້ນ ຫາດູເອົາລົກກ້າໃຫ້ຂ້ອຍໄປສາມຫັ້ນ. ເມຍເມືອກໍໄດ້ຜົວເອີຍ. ລົງດຳໄຮ່ດຳນາກໍຕິ. ບໍ່ ຂ້ອຍໄດ້ເສື້ອໃໝ່ແລ້ວ ຂ້ອຍໄດ້ເສື້ອແຂນຍາວມາໃໝ່ ຂ້ອຍຊິ ໂອ້ ໃສ່ເສື້ອແຂນຍາວເຈົ້າ. ນີ້ເດ້. ໂອ້ ງາມຢູ່ເນາະ. ງາມຢູ່ບໍ່? ງາມແຕ່ເສື້ອຫັ້ນແຫຼະ. ເອົ້າ ຂ້ອຍເດ້ຊະ. ບໍ່ ເອົ້າ ເຈົ້າບໍ່ມັກຕິຂ້ອຍ? ໂອ້ ທາງນີ້ ຊິທາງຫຼັງ. ໂອ້ ເສື້ອນີ້ຜູ້ໃດສົນໃຈຢາກໄດ້ກະຕິດຕໍ່ມາ ຫຼືວ່າສັ່ງທາງໃດກໍໄດ້ນະ ແຕ່ວ່າຄຸຍກັບເຮົາ ນີ້ຊິເປັນເຟສບຸກ ຫຼືວ່າໄອດີລາຍນະ ຫຼືວ່າຕິດຕໍ່ມາຫາເຮົາກໍໄດ້ທຸກຄົນ. ເຮົາກໍຊິປະສານງານໃຫ້ກັບເມຍເປັນຜູ້ຮັບໂຕນີ້ນະທຸກຄົນ. ສ່ວນເຮົາກໍບໍ່ໄດ້ສົນນະເລື່ອງໂຕນີ້ ປະໃຫ້ເພິ່ນຊະ. ເອົາ ໄປດຳໄຮ່ດຳນາຄືເກົ່າທຸກຄົນ. ນີ້ມັນຄ່ຳແລ້ວ ຍັງບໍ່ທັນແລ້ວເທື່ອ. ນີ້ຍັງຫຼາຍນະ. ໂອ້ ໂຕນີ້ມີແຕ່ໄຮ່ໂຕນີ້ລະ ພໍເບິ່ງແດ່ນີ້ຄັກ. ເອົາ ໂອເຄທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍນະ ຈົບໄວ້ສ່ຳນີ້ແຫຼະ. ຖືວ່າເປັນຄລິບສັ້ນໆທຸກຄົນ ບໍ່ຍາວນະ ອອກມາສາມເຂົ້າສາມນ້ຳຊື່ໆ. ເອົາ ຖ້າຕິດຕາມຄລິບຕໍ່ໄປທຸກຄົນ. ໂອເຄນະ ຂອບໃຈທີ່ຕິດຕາມຮັບຊົມ. ເອົາ.